ລະບົບການເງິນໂລກ ແລະ ວິທີການເອົາຕົວລອດຈາກເກມການເງິນຂ້າທາດ. EP 1 ຮູ້ເລື່ອງລະບົບການເງິນຈະຊ່ວຍໃຫ້ທ່ານລວຍຂຶ້ນ. ລະບົບການເງິນໂລກໄດ້ເຊື່ອງຄວາມລັບໄວ້ຈຳນວນຫຼາຍ, ເລີຍເຮັດໃຫ້ຄົນສ່ວນໃຫຍ່ບໍ່ຮູ້ ແລະ ບໍ່ເຂົ້າໃຈຢ່າງແທ້ຈິງ. ລວມທັງໃນມະຫາວິທະຍາໄລກໍບໍ່ເຄີຍສອນເລື່ອງນີ້ໃຫ້ແກ່ນັກສຶກສາເລີຍ. ຕອນນີ້ພວກເຮົາຮູ້ແຕ່ວ່າຊີວິດນີ້ຂາດເງິນບໍ່ໄດ້ ແລະ ໃນຊີວິດປະຈຳວັນເກືອບທຸກສິ່ງຕ້ອງໃຊ້ເງິນ, ແຕ່ພວກເຮົາກັບບໍ່ຮູ້ເລີຍວ່າເງິນມາຈາກໃສ ແລະ ໃຜເປັນຄົນພິມໃຫ້ພວກເຮົາໃຊ້. ມີພຽງຄົນຈຳນວນໜ້ອຍເທົ່ານັ້ນທີ່ຈະຮູ້ວ່າເງິນໃນລະບົບນັບມື້ນັບເພີ່ມຂຶ້ນ, ແຕ່ມີມູນຄ່າຫຼຸດລົງເລື້ອຍໆ ຫຼື ທີ່ພວກເຮົາເອີ້ນກັນວ່າເງິນເຟີ້ນັ້ນເອງ, ຈົນສົ່ງຜົນກະທົບກັບການດຳລົງຊີວິດຂອງຄົນຫຼາຍລ້ານຄົນທົ່ວໂລກ. ຈົນຮອດປັດຈຸບັນ, ພວກເຮົາກໍໄດ້ແຕ່ຄິດວ່າ ເປັນຫຍັງຄ່າແຮງງານ ຫຼື ເງິນເດືອນທີ່ພວກເຮົາໄດ້ຈາກການເຮັດວຽກແຕ່ລະເດືອນ ຄືເພີ່ມຂຶ້ນບໍ່ທັນກັບການເພີ່ມຂຶ້ນຂອງລາຄາເຂົ້າຂອງເຄື່ອງໃຊ້, ຈົນສ້າງຄວາມລຳບາກໃຫ້ແກ່ການໃຊ້ຊີວິດປະຈຳວັນຂອງຄົນຈຳນວນຫຼາຍ. ຈະມີຫຼາຍຄົນປານໃດທີ່ຮູ້ວ່າ ສະຫະລັດອາເມລິກາໄດ້ພິມເງິນຈຳນວນມະຫາສານອັດສີດເຂົ້າໃນລະບົບເສດຖະກິດໃນໄລຍະເຊື້ອພະຍາດໂຄວິດລະບາດປີ 2020. ຫຼັງຈາກນັ້ນ, ຄວາມຮ້າຍແຮງຂອງເງິນເຟີ້ກໍຕາມມາ ແລະ ແຜ່ລາມສ້າງຄວາມເດືອດຮ້ອນໄປທົ່ວໂລກ. ເມື່ອເກີດມີບັນຫາ ແລະ ວິກິດການທາງການເງິນຂຶ້ນມາ, ລັດຖະບານຂອງແຕ່ລະປະເທດກໍໄດ້ພະຍາຍາມແກ້ໄຂ ແລະ ອັດສີດເງິນທີ່ມີຢູ່ຢ່າງຈຳກັດ ເພື່ອແກ້ໄຂບັນຫາດັ່ງກ່າວ, ແຕ່ກໍຍັງບໍ່ໄດ້ຜົນຕາມຄາດຫວັງ. ປະຊາຊົນແຕ່ລະປະເທດກໍກ່າວໂທດຕໍ່ລັດຖະບານຂອງຕົນ ທີ່ບໍ່ສາມາດບໍລິຫານປະເທດໃຫ້ໄດ້ດີກວ່ານີ້, ໂດຍບໍ່ໄດ້ຮູ້ຕົ້ນປາຍສາເຫດທີ່ມາຂອງບັນຫາຢ່າງແທ້ຈິງ. ວິກິດການເງິນ ແລະ ເກມການເງິນໃນລັກສະນະນີ້ ບໍ່ໄດ້ແມ່ນເລື່ອງໃໝ່ແຕ່ປະການໃດ, ແຕ່ເປັນເລື່ອງທີ່ເຄີຍເກີດຂຶ້ນມາແລ້ວໃນຫຼາຍໆໄລຍະຜ່ານມາທີ່ມະນຸດເຄີຍພົບພໍ້. ພຽງແຕ່ຄົນສ່ວນໃຫຍ່ບໍ່ໄດ້ຂະຫຍາຍຄວາມຮູ້ນັ້ນໃຫ້ທົ່ວເຖິງ ແລະ ມີພຽງຄົນຈຳນວນໜ້ອຍເທົ່ານັ້ນທີ່ຮູ້ ແລະ ມີວິທີຮັບມື ຈົນສ້າງຄວາມລ່ຳລວຍຈາກວິກິດການນັ້ນ. ຫາກພວກເຮົາຍັງບໍ່ໃສ່ໃຈຮຽນຮູ້ກ່ຽວກັບລະບົບການເງິນໂລກ, ພວກເຮົາກໍຍັງຈະບໍ່ຮູ້ວິທີເອົາຕົວລອດຈາກເກມການເງິນອັນໂຫດຮ້າຍນີ້ໄດ້ ແລະ ໃນທີ່ສຸດພວກເຮົາກໍຈະກາຍເປັນຂ້າທາດຂອງເກມການເງິນລະດັບໂລກນີ້ໄປເລື້ອຍໆ ຕາບຊົ່ວກາລະນານ. ມີພຽງຄົນສ່ວນໜ້ອຍເທົ່ານັ້ນທີ່ສາມາດເບິ່ງໄກ ແລະ ພະຍາກອນລ່ວງໜ້າໄດ້ວ່າ ຈະເອົາຕົວລອດ ແລະ ເອົາຊະນະຈາກເກມການເງິນຂ້າທາດດັ່ງກ່າວນີ້ໄດ້ແນວໃດ. ມື້ນີ້ ທາງຊ່ອງ Doctor Financial ຈະມາແບ່ງປັນປະສົບການ ແລະ ຄວາມຮູ້ກ່ຽວກັບລະບົບການເງິນໂລກໃຫ້ທ່ານໄດ້ຟັງ, ເພື່ອເປັນຂໍ້ມູນໃນການບໍລິຫານການເງິນຂອງທ່ານ ໃຫ້ເປັນໄປຕາມທິດທາງທີ່ເໝາະສົມ ແລະ ສາມາດຮອງຮັບກັບການປ່ຽນແປງທາງດ້ານການເງິນໃນປັດຈຸບັນ ແລະ ອະນາຄົດໄດ້. ຫາກທ່ານຕິດຕາມທຸກຕອນທຸກ EP ຂອງເລື່ອງລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ ທີ່ທາງຊ່ອງ Doctor Financial ໄດ້ນຳມາແລກປ່ຽນໃຫ້ນີ້, ຕໍ່ໄປນີ້ອາດຈະຊ່ວຍໃຫ້ທ່ານລວຍຂຶ້ນຂັ້ນຕ່ຳ 10 ເຖິງ 100 ເທົ່າ ໃນບໍ່ເທົ່າໃດປີຂ້າງໜ້າຢ່າງແນ່ນອນ. ເພື່ອໃຫ້ຜູ້ຊົມຜູ້ຟັງໄດ້ເຂົ້າໃຈງ່າຍ, ຟັງໄດ້ກະທັດຮັດ, ຈຶ່ງໄດ້ສະຫຼຸບເປັນຕອນສັ້ນໆ ໃຫ້ທ່ານໄດ້ຟັງສະດວກ, ແຕ່ເພື່ອບໍ່ເປັນການຂາດວັກຂາດຕອນ ແລະ ໃຫ້ຄວາມເຂົ້າໃຈຕໍ່ເນື່ອງ, ຈຶ່ງຂໍໃຫ້ທ່ານຟັງເປັນແຕ່ລະ EP ໄປຕາມລຳດັບ. ເພື່ອບໍ່ເປັນການເສຍເວລາ, ເຮົາເຂົ້າສູ່ເນື້ອໃນຕອນຕໍ່ໄປກັນເລີຍ. ແຕ່ກ່ອນຈະໄປ, ຝາກທ່ານກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ Doctor Financial ແດ່ເດີ. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.